ໄປ ຍ່າງພາເລາະເບິ່ງເນາະ. ວັດແຫ່ງນີ້ກະເປັນວັດໃຫຍ່ ພໍ່ແມ່ພີ່ນ້ອງເອີຍເນາະ ເປັນສູນກາງເລີຍກໍວ່າໄດ້ຂອງໝູ່ບ້ານ ຫຼືວ່າເຂດນີ້ນະ. ອັນນີ້ເພິ່ນຈະເຮັດເປັນຫີນສີລາເນາະ ຫີນສີລານີ້ກໍມີທີ່ໄປທີ່ມາ ກໍຄືເປັນສີລາກ້ອນໃຫຍ່ ກໍຄືເປັນຂີ້ຫີນນັ້ນແຫຼະເນາະ ເວົ້າພາສາບ້ານເຮົາ ເປັນຂີ້ຫີນກ້ອນໃຫຍ່ທີ່ລຶກລັບເນາະ. ບາງມື້ເພິ່ນກໍຂຶ້ນມາໃຫ້ເຫັນເນາະ ມັນມີໜອງແຫ່ງໜຶ່ງ. ເອີ້ນທຸກຄົນທຸກທ່ານທີ່ຮັບຊົມເບິ່ງຊ່ອງຢູທູບບ່າວບາງ. ມື້ນີ້ບ່າວບາງມາຊ່ອຍງານເດີພໍ່ແມ່ພີ່ນ້ອງ ບ່າວບາງມາຊ່ອຍງານຢູ່ທີ່ວັດຕາແລ້ວໃໝ່ ບ້ານຕາແລ້ວ ເມືອງຈຳພອນ ແຂວງສະຫວັນນະເຂດ ຫ່າງຈາກບ້ານແມ່ບ່າວບາງປະມານຢູ່ 10 ປາຍຫຼັກເນາະ 15 16 ຫຼັກ ປະມານນີ້. ບ່າວບາງມາມື້ວັນທີ 26 ເນາະ ວັນທີ 28 29 ຄືມື້ວັນທີ 28 ຄືເປັນມື້ບຸນ ວັນທີ 29 ຄືເປັນມື້ເລີກ. ບ່າວບາງມາຊ່ອຍງານມື້ນີ້ ບ່າວບາງກໍໄດ້ຍໍເຕັນຊ່ອຍເພິ່ນແລ້ວພໍ່ແມ່ພີ່ນ້ອງ ແຕ່ວ່າບ່າວບາງມາຄົນດຽວເນາະ. ພໍດີວ່າມາຄົນດຽວ ມາຊ່ອຍວຽກເພິ່ນເນາະ ແລ້ວກະຈະຖ່າຍພາບບັນຍາກາດອ້ອມໆວັດວາພຸດທະສາສະໜາເຮົານີ້ແຫຼະພໍ່ແມ່ພີ່ນ້ອງເນາະ. ໃຜທີ່ນັບຖືສາສະໜາພຸດເນາະ ມີວັດມີວາ ພໍ່ແມ່ພີ່ນ້ອງ ບ່າວບາງກະຖາມວ່າມີເງິນມີຄຳບໍ່ ຈຶ່ງມາເຮັດບຸນນຳເພິ່ນບໍ່ ບ່າວບາງມີແຕ່ເຫື່ອແຮງມາຊ່ອຍເພິ່ນເນາະ ເພື່ອໃຫ້ເປັນບຸນເປັນກຸສົນໃນອະນາຄົດ ພໍ່ແມ່ພີ່ນ້ອງເນາະ. ບ່າວບາງຄິດຈັ່ງນັ້ນ ແລ້ວກໍເລີຍມາຊ່ອຍເພິ່ນນະ. ຫຼັງຈາກຍໍເຕັນຍໍຫຍັງແລ້ວ ແລ້ວກະເພິ່ນໃຊ້ໃຫ້ໄປຊື້ເຄື່ອງນັ້ນເຄື່ອງນີ້ ບ່າວບາງກະໄປ ພໍ່ແມ່ພີ່ນ້ອງເນາະ. ຖາມວ່າໄດ້ຫຍັງ ກະເຮັດເອົາບຸນນີ້ແຫຼະເນາະ. ບ້ານເຮົາເຄີຍພາເຮັດແບບນີ້ກະເຮັດ ພໍ່ແມ່ພີ່ນ້ອງເນາະ. ນີ້ ອັນນີ້ຄືທາດຍາທ່ານ ພໍ່ແມ່ພີ່ນ້ອງ ຫຼືວ່າເຈດີເນາະ ເອີ້ນອີກຢ່າງໜຶ່ງກະເຈດີເນາະ ເອີ້ນແບບພາສາຊາວບ້ານກະເອີ້ນວ່າທາດເນາະ ທາດຍາທ່ານ. ເຈດີນີ້ແຫຼະເພິ່ນສ້າງຂຶ້ນຢູ່ທີ່ວັດບ້ານຕາແລ້ວເນາະ ເພິ່ນໄດ້ສ້າງຂຶ້ນຕັ້ງແຕ່ປີ 2000 ເທົ່າໃດນີ້ແຫຼະ ບ່າວບາງກໍບໍ່ຈື່ ພໍ່ແມ່ພີ່ນ້ອງເນາະ. ນີ້ສະຖານແຫ່ງນີ້ຄືເພິ່ນໄດ້ເປີດງານກໍວ່າໄດ້ ພໍ່ແມ່ພີ່ນ້ອງເນາະ. ອັນນີ້ເພິ່ນເປີດງານປີທຳອິດເນາະ ເພາະວ່າປີກາຍນີ້ແຫຼະເພິ່ນໄດ້ສະເຫຼີມສະຫຼອງເນາະ ເພິ່ນສ້າງເສັດ ສ້າງສຳເລັດແລ້ວເພິ່ນສະເຫຼີມສະຫຼອງ. ຕົກມາປີນີ້ເນາະ ປີ 2026 ນີ້ແຫຼະເພິ່ນໄດ້ຈັດງານບຸນຂຶ້ນເນາະ. ບ່າວບາງກໍໄດ້ມາຮ່ວມບຸນນຳເພິ່ນນີ້ແຫຼະພີ່ນ້ອງເອີຍ ເພື່ອເປັນບຸນເປັນກຸສົນເນາະ. ໄປ ດຽວເຮົາຈະພາຍ່າງເລາະເບິ່ງເດີ ພໍ່ແມ່ພີ່ນ້ອງເດີ. ບ່າວບາງກະມາຮອດໄດ້ດົນເຕີບແລ້ວແຫຼະເນາະ ມາຮອດດົນເຕີບແລ້ວ ແລ້ວກະເລີຍອັນນັ້ນນຳເພິ່ນເນາະ ເລີຍວ່າພາ FC ຍ່າງເລາະເບິ່ງນະ. ຍ່າງເລາະເບິ່ງທາດ ພໍ່ແມ່ພີ່ນ້ອງເນາະ. ໄປ ພໍ່ແມ່ພີ່ນ້ອງ ເພິ່ນກໍມາຕິດທຸງ ພໍ່ແມ່ພີ່ນ້ອງ ທຸງອັນສາສະໜາ ແລ້ວກໍທຸງລາວແດ່ເນາະ ແລ້ວກໍທຸງກາທຳມະຈັກ. ກາງຄືນນະເພິ່ນຈະເປີດໄຟບ່ອນນີ້ເນາະ ແລ້ວກໍຈະຮຸ່ງເລີຍ ພໍ່ແມ່ພີ່ນ້ອງເນາະ ເປີດໄຟຮຸ່ງ. ເພິ່ນກໍເຮັດແລ້ວໄດ້ ພໍ່ແມ່ພີ່ນ້ອງ ເພິ່ນສັນຍະລັກວ່າຕາແລ້ວເນາະ ເຫັນບໍ່ ມີຮູບຕາແລ້ວເນາະ ປົກປັກຮັກສາຄຸ້ມຄອງ ພໍ່ແມ່ພີ່ນ້ອງ. ໄປ ຍ່າງພາເລາະເບິ່ງເນາະ ວັດແຫ່ງນີ້ກະເປັນວັດໃຫຍ່ ພໍ່ແມ່ພີ່ນ້ອງເອີຍເນາະ ເປັນສູນກາງເລີຍກໍວ່າໄດ້ຂອງໝູ່ບ້ານ ຫຼືວ່າເຂດນີ້ນະ. ອັນນີ້ເພິ່ນຈະເຮັດເປັນຫີນສີລາເນາະ ຫີນສີລານີ້ກະມີທີ່ໄປທີ່ມາ ກໍຄືເປັນສີລາກ້ອນໃຫຍ່ ກໍຄືເປັນຂີ້ຫີນນັ້ນແຫຼະເນາະ ເວົ້າພາສາບ້ານເຮົາ ເປັນຂີ້ຫີນກ້ອນໃຫຍ່ທີ່ລຶກລັບເນາະ. ບາງມື້ເພິ່ນກໍຂຶ້ນມາໃຫ້ເຫັນເນາະ ມັນມີໜອງແຫ່ງໜຶ່ງ ເອີ້ນວ່າໜອງສີລາເນາະ. ຫີນແຫ່ງນີ້ ຫີນກ້ອນໜຶ່ງ ອັນບາງເທື່ອກໍຊິຂຶ້ນມາເນາະ ໂຜ່ຂຶ້ນມາໃຫ້ຄົນເຫັນ ແລ້ວກໍບາງທີກໍເດັກນ້ອຍຂຶ້ນໄປອາບນ້ຳ ໄປງອຍ ໄປຫຍັງຫຼິ້ນ ບາງມື້ກໍບໍ່ເຫັນເນາະ. ອັນນີ້ຄືເປັນຫີນສີລາທີ່ເພິ່ນອັນຈຳລອງມາ ພໍ່ແມ່ພີ່ນ້ອງເນາະ ຈຳລອງ ແລ້ວກະມີທີ່ໄປທີ່ມາແບບນີ້ນະ. ບາງຄົນວ່າ ໂອ້ຍ ເພິ່ນເຮັດອີ່ຫຍັງຄືກ້ອນໂຄໂລຢູ່ວ່າຊັ້ນເນາະ. ອັນນີ້ຄືແບບນີ້ເດີ ພໍ່ແມ່ພີ່ນ້ອງເນາະ. ບາງຄົນກະອາດຈະບໍ່ເຄີຍເຫັນເນາະ. ຜູ້ໃດທີ່ຕິດຕາມບ່າວບ້າງແລ້ວຈະຮູ້ວ່າບ່າວບ້າງມາວັດແຫ່ງນີ້ນະທຸກຄົນເນາະ. ນີ້ສະຖານທີ່ແຫ່ງນີ້ສວຍງາມຫຼາຍ ພໍ່ແມ່ພີ່ນ້ອງ ສີຂາວສີຄຳເນາະ. ບ່າວບ້າງເຄີຍໄປວັດແຖວອີ່ຫຍັງເກາະ ແຖວຢູ່ໄທນະທຸກຄົນເນາະ ເປັນວັດໃຫຍ່ເລີຍເນາະ. ທາງພະອາຈານເພິ່ນພາໄປຕອນນັ້ນນະ ໄປກັບເຂົາເອື້ອຍທິບ ກະທາດກະໃຫຍ່ ໃຫຍ່ກວ່ານີ້ເນາະ ໃຫຍ່ຫຼາຍທຸກຄົນເອີຍ. ແຕ່ບ່າວບ້າງບໍ່ຈື່ວ່າເປັນບ້ານອີ່ຫຍັງນີ້ແຫຼະເນາະ ບ້ານຂອງພີ່ຕອງນະທຸກຄົນເນາະ. ນີ້ ຕົວນີ້ແມ່ນທາດເກົ່າເນາະ ທາດເກົ່າເພິ່ນຈະໃສ່ບ່ອນນັ້ນ. ບາງຄົນກໍອາດຈະເຄີຍມາເນາະ ເຄີຍມາເຫັນ ເຄີຍມາຮູ້ຈັກ ເພິ່ນຈະຈັດສະຖານທີ່ຢູ່ບ່ອນນີ້ເນາະ. ບ່າວບ້າງກໍມາຊ່ອຍເພິ່ນນີ້ແຫຼະພີ່ນ້ອງເອີຍ. ບໍ່ມີເງິນບໍ່ມີຄຳກໍເອົາເຫື່ອແຮງນີ້ແຫຼະມາຝາກ ມາຊ່ອຍເພິ່ນ ບໍ່ແມ່ນມາຝາກດອກ ມາຊ່ອຍເພິ່ນ ມາເຮັດວຽກນຳເພິ່ນເນາະ ເພື່ອໃຫ້ເປັນບຸນເປັນກຸສົນເນາະ. ນີ້ເພິ່ນກໍຈະກາງເຕັນບ່ອນນີ້ ພໍ່ແມ່ພີ່ນ້ອງ ໜ້າຈະເປັນບ່ອນຕໍ່ໜ້າເລີຍເດ້ນີ້ເນາະ ເພາະວ່າອັນທາດນະຢູ່ຂ້າງເບື້ອງນີ້ຫັ້ນນະ. ເປັນວັດໃຫຍ່ເດ້ພໍ່ແມ່ພີ່ນ້ອງ ວັດໃຫຍ່ເນາະ ຢູ່ບ່ອນນີ້ຫັ້ນ. ບ່າວບ້າງກໍເລີຍເຂົ້າມາ ຂີ່ລົດຈັກຫ້າງມາຄືເກົ່າບໍ່ແຫຼະເນາະ. ນີ້ເພິ່ນຕິດທຸງ ພີ່ນ້ອງ ງາມຢູ່. ຕາເວັນຄືຊິຕົກດິນແລ້ວໄດ໋ FC ທຸກຄົນ ເຫັນບໍ່? ຕາເວັນຊິຕົກດິນແລ້ວ ອາກາດເນາະ ແຈ່ມໃສດີນະ ແຕ່ວ່າຍັງມີລົມຈັກໜ້ອຍເດີ ເດືອນ 1 ນີ້ມີລົມ ພໍ່ແມ່ພີ່ນ້ອງ ເດືອນ 1 2026 ເນາະ. ອັນທີ່ເຮົາເຫັນຢູ່ພຸ້ນ ເປັນສີສັນຢູ່ພຸ້ນເນາະ ພຸ້ນແຫຼະແມ່ນມ້າສະໄລເດີເນາະ ມ້າສະໄລເດີຫັ້ນແຫຼະແມ່ນວ່າບ່ອນເດັກນ້ອຍຂຶ້ນໄປຫຼິ້ນ ບ່ອນເດັກນ້ອຍຂຶ້ນໄປຂີ່ເນາະ ຕົວນັ້ນນະ ຈະເອີ້ນວ່າມ້າສະໄລເດີເນາະ. ໄປທຸກຄົນ ດຽວພາຍ່າງມາເບິ່ງທາງພີ້ເນາະ. ອັນນີ້ຄືເປັນມື້ທຳອິດເດີ ບ່າວບ້າງມາ ແລະ ບ່າວບ້າງອັບເດດໃຫ້ເບິ່ງ ເພາະວ່າບ່າວບ້າງຫັ້ນບໍ່ໄດ້ໄປຖ່າຍຄລິບນະ ພໍ່ແມ່ພີ່ນ້ອງເອີຍ ຫຼືວ່າຢ້ານຄລິບບໍ່ທ່ວງບໍ່ທັນນະ ບ່າວບ້າງກໍເລີຍມາແຈ້ງຂ່າວ FC ກ່ອນເນາະ. ບາງທີວ່າ ໂອ້ຍ ບ່າວບ້າງໄປທາງໃດຄືບໍ່ເຫັນເອົາຄລິບລົງຫັ້ນນະ ບ່າວບ້າງຢ້ານ FC ບໍ່ຮູ້ຈັກວ່າບ່າວບ້າງມາພີ້ ບ່າວບ້າງກໍເລີຍຢາກແຈ້ງ FC ກ່ອນເນາະ ບ່າວບ້າງມາຊ່ວຍວຽກ ຫຼືວ່າມາງານບຸນຢູ່ທີ່ບ້ານຕາແຫຼວເນາະ ມາງານບຸນ ເປີດງານບຸນສະເຫຼີມສະຫຼອງທາດເນາະ ຢູ່ທີ່ບ້ານຕາແຫຼວເນາະ. ຖ້າເບິ່ງເດີພໍ່ແມ່ພີ່ນ້ອງ ມື້ບຸນນັ້ນເພິ່ນຈະອະລັງການຂະໜາດໃດ ແລະ ມີຊາວຜູ້ໄທມາຟ້ອນບໍ່ເນາະ. ບ່າວບ້າງກໍຈະຖ່າຍໃຫ້ເບິ່ງເນາະ ຊາວຜູ້ໄທຟ້ອນເຊັ່ນພາຍ ຫຼືວ່າຈັ່ງໃດ ບ່າວບ້າງກໍຢາກໃຫ້ FC ໄດ້ເຫັນນັ້ນແຫຼະເນາະ ຢາກໃຫ້ເຫັນວິຖີຊີວິດທາງພີ້ເນາະ ເປັນງານບຸນ ເພິ່ນຈັດງານບຸນຂຶ້ນ ແລ້ວເພິ່ນມີພິທີຫຍັງແດ່ເນາະ ເພິ່ນມີອັນນ່າ ເພິ່ນຈັດງານສະແດງອີ່ຫຍັງຂຶ້ນແດ່ນະທຸກຄົນ. ບ່າວບ້າງ ທີໜຶ່ງນີ້ບ່າວບ້າງກໍອອກໄປຊື້ອັນນີ້ໃຫ້ເພິ່ນເນາະ ໃຫ້ຍາຄູ. ນີ້ເຫັນບໍ່ ເພິ່ນກະກຳລັງປະກາດອາໂລໂປຂ່າວຢູ່ ພໍ່ແມ່ພີ່ນ້ອງ ອາໂລໂປຂ່າວງານບຸນນີ້ແຫຼະເນາະ. ເພິ່ນຈະເຮັດອອກໄປທາງພຸ້ນ ແລ້ວຈະເປັນປະຕູໂຂງຢູ່ທາງນອກພຸ້ນນະ ເຫັນບໍ່ເນາະ. ທຸງປິວແຫວ່ງແຫວ່ງ ພໍ່ແມ່ພີ່ນ້ອງເອີຍ ໃຜທີ່ຢູ່ໄກກໍໜ້າຈະຄິດຮອດບ້ານຢູ່ ຄລິບນີ້ກໍໄດ້ເນາະ ຄິດຮອດບ້ານ ຄິດຮອດຊ່ອງແລ້ວ ເຫັນພາບບັນຍາກາດແບບນີ້ແລ້ວກໍໄດ້ເນາະ ແຕ່ຄາວເປັນເດັກນ້ອຍ. ເອົາ ປະມານນີ້ເດີ FC ເດີ.